ນເທົ່ານັ້ນ ຂອບໃຈຫຼາຍໆ ພໍ່ແມ່ພີ່ນ້ອງມາຟັງ ແລະ ຈື່ໄວ້ບໍ່ໃຫ້ລືມ. ຄືເວົ້າຫັ້ນແຫຼະ ໄປເມືອໜ້າຢ່າລືມທາງຫຼັງ ເພິ່ນວ່າ. ທາງຫຼັງເປັນແນວໃດ ກໍໃຫ້ຄິດເບິ່ງວ່າ ທຸກຍາກເທົ່າໃດພີ່ນ້ອງເຮົາ. ຄັນມີເຮືອນຊານງາມ ກໍແມ່ນພີ່ນ້ອງເຮົາ ພໍ່ແມ່ຢູ່ບ້ານຢູ່ເມືອງ ລູກຫຼານສົ່ງເມືອ ບໍ່ແມ່ນຄອມມິວນິດເອົາໃຫ້ເຈົ້າໃດ ແມ່ນຕົວະ? ແມ່ນ. ຄັນຄອມມິວນິດຫັ້ນມັນກິນເທົ່າໃດຫັ້ນນະ ເງິນຂາຍໄມ້ໄປໃສເນາະ ບັກສ່ຽວ ກໍຍັງວ່າ ເອົາແຕ່ກ່ຽວໃຫ້ອັນດຽວ. ໄມ້ຫັ້ນມັນກອງໃສ່ໄລ່ ໂກງເຂົ້າໃສ່ແຕ່ຖົງ. ໂກງກໍໂກງເຫຼືອລົ້ນ ບ້ານເມືອງບໍ່ໄດ້ກິນອຶດຢາກ ເພິ່ນວ່າ. ບັດນີ້ອັນເງິນເດືອນຜູ້ນ້ອຍຫັ້ນນະ ບໍ່ພໍກຸ້ມຖ້ວຍເຝີ. ນາງບຳເລີພັດເຕັມບ້ານ ບາດນີ້ ຊາຍໜຸ່ມພັດເກເລ ບາດນີ້ ເພິ່ນວ່າອັນພັກລັດເພິ່ນດີ ມັນບໍ່ແມ່ນໃດ ເປັນແມ່ຈ້າງນາງເລງ ເອົາໄປຂາຍກິນ. ດຽວນີ້ໄຮ່ນາຕາກ້າດິນດອນໃຜຫຼາຍນີ້ ບໍ່ມີເງິນເສຍແທບປັນໃຫ້ແກວ. ຖ້າແຂກກັບຍົມມະລາດນີ້ ຂ້ານ້ອຍໂທເມືອ ໝົດແລ້ວ ບໍ່ມີຫຍັງ. ໃຫ້ພີ່ນ້ອງຫັ້ນເຂົ້າໃຈເອົາ. ອັນຊື່ວ່າບ້ານເມືອງຈະເລີນ ຈະເລີນແລ້ວ ເພິ່ນເຫັນໃນວຽງຈັນ ເຫັນເຂົາຄ້າຂາຍ ເຂົາກິນດິນກິນຫຍ້າ ເຂົາຂາຍເງິນຂາຍຄຳປັນກັນພີ່ນ້ອງລັດ. ແລ້ວອອກໄປເບິ່ງບ້ານນອກເຮົາ ບໍ່ມີຫຍັງ. ເຈົ້າເຮັດເຂົ້າໄດ້ 100 ຂ້ອຍເອົາ 50 ເອົາຫຍັງໃຫ້ລູກໃຫ້ຫຼານເຮົາກິນ? ແລ້ວພໍ່ແມ່ພີ່ນ້ອງດີໃຈບໍ່? ຄິດເອົາແລ້ວ ເມືອເບິ່ງແລ້ວວ່າເຫັນແຕ່ຢູ່ໃນເມືອງຫັ້ນ ເຫັນເຂົາຂີ່ລົດເບັ້ນງາມ ແມ່ນເຂົາກິນຂອງເຮົາ ກິນຂາຍໄມ້ຂາຍຕອກ ຂາຍເງິນຂາຍຄຳ ແລະ ເງິນເດືອນຫັ້ນບໍ່ຮອດ 50 ດອນສູງສຸດ. ຄິດເອົາແຫຼະ ບັດນີ້ສຸເວົ້າວ່າຈັກເທື່ອວ່າຕຳຫຼວດຊິຈັບ. ຂ້ານ້ອຍຊິເຮັດວຽກແລ້ວເດີບາດນີ້ ລັດຖະບານເພິ່ນສັ່ງແລ້ວ ຂ້ານ້ອຍຊິຈັບຄົນບາດນີ້.